ນົກນ້ອຍເອີຍ ເຈົ້າເຮັດຫຍັງຢູ່ນໍ? ສະບາຍດີເອື້ອຍນົກຍູງ, ຂ້ອຍກຳລັງຈະເອົາຫຍ້າໄປສ້ອມແປງ ແລະ ອະນາໄມຮັງຢູ່. ໂອ້ ດີແທ້. ມາ ເຮົາມາສະບາຍດີນ້ອງໆຂອງພວກເຮົາກັນກ່ອນ. ສະບາຍດີນ້ອງໆ ແລະ ໝູ່ເພື່ອນໝົດທຸກຄົນ. ຂໍຕ້ອນຮັບເຂົ້າສູ່ລາຍການສຶກສາຮູບແບບໃໝ່ ທີ່ຈະພານ້ອງໆໄປມ່ວນຊື່ນ ພ້ອມກັບການຮຽນຮູ້ສິ່ງຕ່າງໆໄປພ້ອມກັນໃນລາຍການ ຮຽນຮູ້ຮ່ວມກັນ. ເກັ່ງຫຼາຍນົກນ້ອຍ, ເຈົ້ານີ້ຮູ້ຈັກອະນາໄມ ແລະ ສ້ອມແປງເຮືອນຂອງຕົວເອງ. ແຕ່ຖ້າເຈົ້າມີໝູ່ຫຼາຍຈະງ່າຍຂຶ້ນ, ເພາະວ່າໝູ່ສາມາດຊ່ວຍເຈົ້າໄດ້. ແລະ ໃນມື້ນີ້ ເອື້ອຍນົກຍູງກໍມີເລື່ອງເລົ່າມ່ວນໆທີ່ຈະມາຊ່ວຍໃຫ້ນ້ອງໆຮູ້ວ່າ ການແບ່ງປັນເປັນສິ່ງທີ່ສຳຄັນແນວໃດໃນຊີວິດ. ໂທ້ ເປັນຕາໜ້າສົນໃຈແທ້. ຂ້ອຍຢາກຟັງແລ້ວ ເອື້ອຍນົກຍູງ. ຄັນຊັ້ນພວກເຮົາໄປເບິ່ງພ້ອມໆກັນເລີຍ. ມ່ວນຊື່ນກັບເລື່ອງເລົ່າ. ສະບາຍດີນ້ອງໆທຸກໆຄົນ. ສະບາຍດີ. ມື້ນີ້ເອື້ອຍດາດາມີເລື່ອງມ່ວນໆຈະມາເລົ່າສູ່ນ້ອງໆຟັງ. ຢາກຟັງບໍ່? ຢາກ. ຊຶ່ງເລື່ອງເລົ່າຂອງເຮົາໃນມື້ນີ້ມີຊື່ວ່າ ໂກນໄມ້ທີ່ແສນອົບອຸ່ນ. ໃນລະດູຝົນປີໜຶ່ງ, ມີກະຮອກຄູ່ຜົວເມຍ ແລະ ລູກສາວນ້ອຍອາໄສຢູ່ໃນປ່າເລິກ. ຝົນໄດ້ຕົກຕິດຕໍ່ກັນເປັນເວລາຫຼາຍມື້, ເຮັດໃຫ້ພື້ນທີ່ປ່າແຫ່ງນີ້ປຽກຊຸ່ມ ແລະ ເຕັມໄປດ້ວຍໜອງນ້ຳ, ລວມທັງຕົ້ນໄມ້ທີ່ກະຮອກອາໄສຢູ່, ຈຶ່ງເຮັດໃຫ້ກະຮອກຕ້ອງໄດ້ຊອກຫາບ່ອນຫຼົບຝົນໃໝ່. ແຕ່ດ້ວຍປະລິມານນ້ຳຝົນທີ່ຕົກລົງມາຢ່າງບໍ່ຂາດສາຍ, ການເດີນທາງຂອງກະຮອກຈຶ່ງພົບແຕ່ຄວາມຫຍຸ້ງຍາກ ແລະ ອຸປະສັກຕ່າງໆ ແລະ ຍັງຕ້ອງໄດ້ລະວັງສັດໃຫຍ່ຢູ່ປ່າແຫ່ງນັ້ນອີກດ້ວຍ. ການເດີນທາງຂອງກະຮອກລ່າຊ້າ ເພາະຍັງມີລູກສາວນ້ອຍຜູ້ໜ້າຮັກ, ໂດຍແມ່ຈະເປັນຜູ້ປົກປ້ອງລູກສາວເອົາໄວ້, ສ່ວນພໍ່ຈະເປັນຜູ້ນຳທາງເພື່ອຊອກຫາໂກນໄມ້ທີ່ສາມາດຫຼົບຝົນໄດ້. ແຕ່ໂກນໄມ້ທີ່ພົບເຫັນໃນລະຫວ່າງການເດີນທາງນັ້ນ ກໍລ້ວນແຕ່ມີຜູ້ຈອງແລ້ວ, ຈຶ່ງເຮັດໃຫ້ກະຮອກ ແລະ ລູກຕ້ອງໄດ້ເດີນທາງອອກໄປໄກເລື້ອຍໆ. ເມື່ອຝົນໄດ້ໂຮຍລົງ, ຄອບຄົວກະຮອກຈຶ່ງໄດ້ນັ່ງພັກເຊົາເມື່ອຍຢູ່ກ້ອງໃບບົວ ໃກ້ກັບໜອງນ້ຳແຫ່ງໜຶ່ງ. ກະຮອກຜູ້ເປັນແມ່ຈຶ່ງມາເວົ້າວ່າ, ພໍ່ມັນ, ແລ້ວເຮົາຊິໄປທາງໃດຕໍ່? ແມ່ຮູ້ສຶກເມື່ອຍ ແລະ ເປັນຫ່ວງລູກສາວຂອງເຮົາ. ເບິ່ງແມ້ລູກສາວຂອງເຮົາປຽກ ແລະ ເລີ່ມໜາວແລ້ວ. ພໍ່ກະຮອກໄດ້ຕອບວ່າ, ຄັນຊັ້ນພໍ່ຈະອອກໄປຊອກຫາໂກນໄມ້ເອງ, ໃຫ້ແມ່ ແລະ ລູກຖ້າຢູ່ບ່ອນນີ້ເດີ້. ເມື່ອເວົ້າສຸດແລ້ວ, ຜູ້ເປັນພໍ່ຈຶ່ງອອກເດີນທາງຕໍ່ ເພື່ອຊອກຫາໂກນໄມ້ສຳລັບຄອບຄົວ. ລາວໄດ້ພົບເຫັນໂກນໄມ້, ແຕ່ໂກນໄມ້ນັ້ນແມ່ນມີຄົນອື່ນ, ສັດອື່ນອາໄສຢູ່ໝົດແລ້ວ. ດ້ວຍຄວາມເປັນຫ່ວງລູກເມຍ, ກະຮອກຈຶ່ງຟ້າວກັບໄປຫາລູກເມຍທີ່ຄອຍຖ້າຢູ່ແຄມໜອງນ້ຳ. ກະຮອກຜູ້ເປັນແມ່ຈຶ່ງເວົ້າຂຶ້ນມາວ່າ, ພໍ່ພົບໂກນໄມ້ບໍ່? ພໍ່ກະຮອກຕອບວ່າ, ກໍພໍມີຢູ່, ແຕ່ມັນນ້ອຍ, ບໍ່ພຽງພໍສຳລັບຄອບຄົວເຮົາ ແລະ ສ່ວນບ່ອນອື່ນກໍຖືກສັດອື່ນອາໄສຢູ່ໝົດແລ້ວ. ໃນຂະນະທີ່ຄອບຄົວກະຮອກກຳລັງໝົດຫວັງຢູ່ນັ້ນ, ໄດ້ມີໜູປ່າໂຕໜຶ່ງຜ່ານມາທາງນັ້ນພໍດີ. ໜູປ່າໂຕນັ້ນໄດ້ຖາມພໍ່ກະຮອກວ່າ, ແມ່ນພວກເຈົ້າມາເຮັດຫຍັງຢູ່ນີ້? ພໍ່ກະຮອກຕອບວ່າ, ພວກເຮົາກຳລັງຊອກຫາບ່ອນຢູ່ໃໝ່, ເພາະບ່ອນຢູ່ເກົ່າຖືກຝົນປຽກໝົດແລ້ວ. ໜູໂຕນັ້ນໄດ້ຖາມຕໍ່ອີກວ່າ, ແລ້ວພວກເຈົ້າໄດ້ບ່ອນຢູ່ໃໝ່ແລ້ວບໍ? ພໍ່ກະຮອກຕອບວ່າ, ຍັງບໍ່ທັນໄດ້ເທື່ອ, ພວກເຮົາຊອກຫຼາຍໆບ່ອນແລ້ວ, ແຕ່ບໍ່ເຫັນ. ສ່ວນບ່ອນອື່ນກໍຖືກສັດອື່ນອາໄສຢູ່ໝົດແລ້ວ. ພວກເຮົາຢາກເດີນທາງຕໍ່, ແຕ່ເມຍ ແລະ ລູກຂອງຂ້ອຍໜາວ ແລະ ເມື່ອຍຫຼາຍ. ເມື່ອໜູໄດ້ຍິນກະຮອກເວົ້າແນວນັ້ນ, ຈຶ່ງເກີດຄວາມສົງສານ ແລະ ຢາກຊ່ວຍເຫຼືອຄອບຄົວກະຮອກ. ໜູໂຕນັ້ນຈຶ່ງໄດ້ຖາມກະຮອກວ່າ, ຄັນຊັ້ນພວກເຈົ້າໄປອາໄສຢູ່ນຳຄອບຄົວເຮົາກ່ອນບໍ່? ຄອບຄົວຂອງຂ້ອຍມີຫ້າໂຕ ແລະ ໂກນໄມ້ຂອງພວກເຮົາໃຫຍ່ພໍສຳລັບພວກເຈົ້າທັງສາມອາໄສຢູ່ໄດ້. ເມື່ອກະຮອກໄດ້ຍິນໜູເວົ້າແນວນັ້ນ, ຈຶ່ງເກີດມີຄວາມຫວັງ ແລະ ດີໃຈທີ່ສຸດ ທີ່ຈະໄດ້ບ່ອນຢູ່ໃໝ່ໃຫ້ກັບລູກສາວ ແລະ ຄອບຄົວ. ພໍ່ກະຮອກຈຶ່ງຕອບໄປວ່າ, ຖ້າວ່າຄອບຄົວເຈົ້າບໍ່ວ່າຫຍັງ, ໃຫ້ຂ້ອຍໄປຢູ່ນຳອາໄສນຳຊົ່ວຄາວເດີ້. ເມື່ອລະດູຝົນຜ່ານໄປ, ພວກເຮົາຈະຊອກບ່ອນຢູ່ໃໝ່ອີກຄັ້ງໜຶ່ງ. ຈາກນັ້ນ, ກະຮອກ ແລະ ໜູປ່າໄດ້ພາກັນໄປບ່ອນຢູ່ທີ່ໜູອາໄສຢູ່. ເມື່ອເວລາຜ່ານໄປ, ກະຮອກໄດ້ຂະຫຍາຍໂກນໄມ້ອອກ ໂດຍການໃຊ້ແຂ້ວກັດ ງັ່ງໆໆໆໆ ເພື່ອສ້າງບ່ອນຢູ່ໃໝ່ ແລະ ຍັງ ໄດ້ການຊ່ວຍເຫຼືອຈາກຄອບຄົວໜູປ່າອີກດ້ວຍ. ໃນແຕ່ລະມື້ ລູກສາວຂອງກະຮອກ ແລະ ລູກໆຂອງໜູປ່າໄດ້ແລ່ນຫຍອກກັນຢ່າງມ່ວນຊື່ນ ແລະ ອົບອຸ່ນ. ທັງສອງຄອບຄົວໄດ້ຢູ່ນຳກັນ ແລະ ຊ່ວຍເຫຼືອຊຶ່ງກັນແລະກັນຕະຫຼອດມາ. ເປັນຈັ່ງໃດນ້ອງໆທຸກໆຄົນ ສຳລັບເລື່ອງລາວຂອງເຮົາໃນມື້ນີ້? ເອ ແມ່ນໃຜນໍເປັນຄົນຊ່ວຍຄອບຄົວກະຮອກ? ໜູປ່າ. ແລ້ວພວກເຂົາຢູ່ຮ່ວມກັນໄດ້ບໍ່? ໄດ້. ແລ້ວພົບກັບເອື້ອຍດາດ້າໃໝ່ໃນຕອນໜ້າ. ສຳລັບມື້ນີ້ ສະບາຍດີ. ສະບາຍດີ. ບາຍບາຍ. ໂອ້ ເອື້ອຍນົກຍູງ ພໍ່ກະຮອກນີ້ເກັ່ງເນາະ ລາວເດີນທາງກາງປ່າຄົນດຽວກໍໄດ້. ແມ່ນແລ້ວ ກໍຍ້ອນລາວຮັກຄອບຄົວຂອງລາວເດ້ ລາວຈຶ່ງມີຄວາມອົດທົນ ແລະ ກ້າຫານ. ແລ້ວເຈົ້າຈື່ບໍ່ວ່າເປັນຫຍັງພວກເຂົາຕ້ອງໄດ້ຫາບ່ອນຢູ່ໃໝ່? ຂ້ອຍຈື່ແທ້. ແລ້ວນ້ອງໆເດ ຈື່ບໍ່ນໍວ່າໃຜເປັນຄົນທີ່ຊ່ວຍຄອບຄົວຂອງກະຮອກ ແລະ ເປັນຫຍັງພວກເຂົາຕ້ອງໄດ້ຍ້າຍເຮືອນ? ນ້ອງໆຄິດວ່າຄອບຄົວຂອງກະຮອກ ແລະ ຄອບຄົວຂອງໜູປ່າຈະຢູ່ນຳກັນຕະຫຼອດໄປ ແລະ ຈະເປັນໝູ່ທີ່ດີຕໍ່ກັນບໍ່ ເຖິງແມ່ນວ່າພວກເຂົາຈະເປັນສັດຄົນລະປະເພດ? ແລ້ວໝູ່ເພື່ອນຫ້ອງ ປ.1 ເຮົາເດ ມື້ນີ້ພວກເຮົາເຮັດຫຍັງແດ່ນໍ? ເອື້ອຍກໍຢາກຮູ້ຄືກັນ. ຄັນຊັ້ນພວກເຮົາໄປເບິ່ງພ້ອມກັນເລີຍ. ຕອນ ມື້ອະນາໄມໂຮງຮຽນ. ໃຫ້ພວກຫຼານໆເປີດປຶ້ມແບບຮຽນໄປໜ້າທີ 9 ເດີ້. ສາວຄູຈະຖາມຄຳຖາມພວກຫຼານຈາກຮູບໃນໜ້ານີ້ເດີ້. ຖ້າພວກຫຼານເຫັນຄຳຕອບທີ່ຖືກຕ້ອງ ໃຫ້ຍົກໂປ້ມືຂຶ້ນ. ຖ້າເຫັນວ່າຜິດ ໃຫ້ປິ່ນໂປ້ມືລົງເດີ້. ພື້ນສະອາດບໍ່? ມີຂີ້ເຫຍື້ອບໍ່ໃນຮູບທີໜຶ່ງ? ກະດານສະອາດບໍ່? ເກັ່ງຫຼາຍພວກຫຼານໆ. ຫຼານໆເບິ່ງອ້ອມແອ້ມຫ້ອງຮຽນຂອງພວກເຮົາດູ, ຫ້ອງຮຽນພວກເຮົາສະອາດບໍ່? ບັດນີ້ ຄູຢາກໃຫ້ຫຼານໆເຮັດວຽກເປັນຄູ່ ເພື່ອຊອກເບິ່ງວ່າບ່ອນໃດເປື້ອນໃນຫ້ອງຮຽນ. ພວກເຮົາເຫັນເຈ້ຍຢູ່ເທິງພື້ນ ແລະ ກໍມີຮອຍຕີນເປື້ອນຢູ່ພື້ນນຳ. ດີຫຼາຍຄຳ. ເມື່ອເຫັນແບບນີ້ ພວກເຮົາຈະເຮັດແນວໃດ? ພວກເຮົາຕ້ອງອະນາໄມ. ນີ້ແມ່ນຕາຕະລາງອະນາໄມ. ບັດນີ້ໃຫ້ພວກຫຼານຈັບກຸ່ມກັນ ແລະ ກຽມພ້ອມອະນາໄມເດີ້. ຫຼານໆຮູ້ບໍ່? ມື້ນີ້ມີຄົນຈະມາຊ່ວຍພວກເຮົາໃນການອະນາໄມນຳເດີ້. ຍິນດີຕ້ອນຮັບອ້າຍສັນຕິ. ສັນຕິຈະເປັນຜູ້ນຳພາອະນາໄມ ແລະ ຊ່ວຍພວກເຮົາ. ໃຫ້ຫຼານໆເລືອກວ່າຢາກອະນາໄມຫຍັງໃນຕາຕະລາງອະນາໄມ. ກຸ່ມທ້າວດອນ ເຊັດກະດານດຳ ແລະ ປັດຝຸ່ນ. ກຸ່ມນາງຫຼ້າ ແລະ ນາງດີ ຫົດນ້ຳດອກໄມ້. ກຸ່ມທ້າວຄຳ ແລະ ຈືລີ ແມ່ນກວາດຫ້ອງຮຽນ. ກຸ່ມນາງປາເຢ້ຍ ເກັບ ແລະ ເອົາຂີ້ເຫຍື້ອໄປຖິ້ມ. ມາທຸກຄົນ, ພວກເຮົາມາເຮັດຊ່ວຍກັນ. ຄຳ, ນີ້ເດີ້ ຕ້ອງເຮັດແບບນີ້. ນັກຮຽນ ຢຸດ ກັບເຂົ້າຫ້ອງໄດ້. ເກັ່ງຫຼາຍທຸກຄົນ, ພວກຫຼານເຮັດໄດ້ດີຫຼາຍ. ເບິ່ງແມະ, ຕອນນີ້ຫ້ອງຮຽນ ແລະ ເດີ່ນໂຮງຮຽນຂອງພວກເຮົາສະອາດຫຼາຍ. ແລະ ຂອບໃຈສັນຕິທີ່ມາຊ່ວຍອະນາໄມ. ແລະ ບັດນີ້ພວກເຮົາຈະເຮັດຫຍັງຕໍ່ນໍ? ພວກຫຼານໆ, ມື້ນີ້ພວກເຮົາເຮັດວຽກໄດ້ດີບໍ່? ເຢ້! ໂອ້ ຂ້ອຍຄິດວ່ານັກຮຽນຫ້ອງ ປ.1 ຂອງພວກເຮົານີ້ຊ່ວຍເຫຼືອເຊິ່ງກັນແລະກັນດີເລີຍເນາະ ນົກນ້ອຍ. ແມ່ນແລ້ວເອື້ອຍນົກຍຸງ. ແລ້ວທ້າວດອນກໍເປັນຜູ້ນຳກຸ່ມທີ່ດີອີກ ແລະ ທ້າວສັນຕິກໍເປັນຜູ້ຊ່ວຍທີ່ດີຫຼາຍ. ແມ່ນແລ້ວ ແລະ ນາງດີກໍໃຫ້ການຊ່ວຍເຫຼືອນາງຫຼ້າໄດ້ດີຫຼາຍເນາະ. ແລະ ທ້າວຄຳມີບັນຫາໃນການໃຊ້ຟອຍກວາດຫ້ອງ, ໝູ່ເພື່ອນຈື່ໄດ້ບໍ່? ໃຜຊ່ວຍລາວ? ປ້າແຢ້ກໍເຮັດວຽກໄດ້ຫຼາຍ, ເອື້ອຍເຊື່ອວ່າລາວຈະເປັນຜູ້ນຳກຸ່ມໄດ້ດີຄືກັນ. ແມ່ນແລ້ວ, ລາວເຮັດວຽກເກັ່ງຫຼາຍ. ເບິ່ງຕອນສຸດທ້າຍ, ຕົນໂຕຂອງລາວເປື້ອນໆ. ມັນສຳຄັນຫຼາຍເດີ້ໝູ່ເພື່ອນ ທີ່ຕ້ອງລ້າງມືໃຫ້ສະອາດຫຼັງອະນາໄມ. ແລ້ວນ້ອງໆທີ່ກຳລັງເບິ່ງລາຍການຂອງພວກເຮົານີ້ເດ, ມັກການອະນາໄມແບບໃດ? ຫ້ອງຮຽນຂອງພວກນ້ອງໄດ້ຮັບທຸງ ຫຼື ດາວບໍ່ ເວລາທີ່ຫ້ອງຮຽນສະອາດ? ຢ່າລືມລ້າງມືໃຫ້ສະອາດນຳເດີ້. ຖືກຕ້ອງແລ້ວນົກນ້ອຍ, ເພາະການລ້າງມືເປັນສິ່ງທີ່ສຳຄັນທີ່ສຸດເພື່ອສຸຂະພາບທີ່ດີຂອງເຮົາ. ແລ້ວກັບມາພົບກັບເອື້ອຍນົກຍຸງ ແລະ ນົກນ້ອຍໄດ້ໃໝ່ໃນຕອນໜ້າ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ. ບາຍບາຍ. ຢ່າລືມໄປຕິດຕາມພວກເຮົາທີ່ຊ່ອງ YouTube ຮຽນຮູ້ຮ່ວມກັນ Learn Together Laos ເດີ້.